າຍໝານ ມອບເປັນກຽດໃຫ້ແກ່ຄະນະສະມາຊິກວັດ ຫຼືວ່າສະພອດວັດ ສະປອນເຊີວັດທຸກໆທ່ານ ໂດຍສະເພາະຫົວໜ້າກະຊິແມ່ນເຈ້ໝີ ກັບອ້າຍໃຫຍ່ວົງຈັກຈັນດາລາ ພານ້ອງມານຸ່ງ ພາໜຸ່ມມາເປີດລຳວົງເປັນຮອບແລກ ພາພີ່ພານ້ອງໄດ້ມ່ວນຊື່ນກັນ. ຄັນບໍ່ພາກັນເປີດໄວ້ນີ້ ບໍ່ຄຸ້ມຄ່າໃດ໋ ນັກຮ້ອງເພິ່ນຂີ່ຍົນມາເດີ ເພິ່ນບໍ່ໄດ້ຂີ່ລົດມາ ມາ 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 ເສື້ອສືພິງທັງຫຼາຍ ມາພາພີ່ພານ້ອງເປີດເປັນລຳວົງເນາະ ກໍຂໍໃຫ້ເປັນຮອບແລກແຫກໝານ ແຂກຜູ້ມີກຽດທຸກໆທ່ານ ມາຮ່ວມມ່ວນຊື່ນກັບຄະນະກຳມະການວັດຂອງພວກເຮົາ ອັນນີ້ແມ່ນສະພອດ ຫຼືວ່າສະປອນເຊີໃຫຍ່ ຖ້າບໍ່ມີພວກເພິ່ນ ພວກເຮົາກໍຈະບໍ່ມີມາໄກປານນີ້ເນາະ ແມ່ເນາະ. ແລ້ວກໍຂອບອົກຂອບໃຈແຮງສັດທາທຸກໆທ່ານທີ່ພາກັນເດີນມາໄດ້ຈົນຮອດມື້ນີ້ ໃຫ້ພາພີ່ພານ້ອງຊາວມິນໂຊຕາເຮົາໄດ້ມ່ວນໄດ້ຊື່ນກັນ. ສ່ວນນີ້ຈະໃຫ້ດາວັນມາເປີດເປັນລຳວົງເນາະ ແມ່ເນາະ. ແຂກຜູ້ມີກຽດທຸກໆທ່ານມາຮ່ວມມ່ວນຊື່ນກັນເດີ. ບຸນບ້ານເຮົາເດີພີ່ນ້ອງເດີ ແນວໃດຊິມ່ວນລະເຮັດເອົາວ່າຊັ້ນ.